ບັດປະຈຳຕົວດິຈິຕອນສາມາດເຮັດໄດ້ແລ້ວທົ່ວປະເທດ. ອີງຕາມຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ສະບັບເລກທີ 945/ປກສ ລົງວັນທີ 3 ພຶດສະພາ 2025 ເພື່ອປະຕິບັດຕາມແຈ້ງການສະບັບເລກທີ 8719/ຄກທ ລົງວັນທີ 16 ທັນວາ 2025 ເລື່ອງໃຫ້ພົນລະເມືອງລາວມາເຮັດບັດປະຈຳຕົວດິຈິຕອນໃນຂອບເຂດທົ່ວປະເທດ. ຍ້ອນຄວາມຮຽກຮ້ອງຕ້ອງການ ແລະ ເພື່ອຕອບສະໜອງກັບແນວທາງຂອງລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ ແລະ ເພື່ອໃຫ້ງ່າຍຕໍ່ການຢັ້ງຢືນຕົວຕົນຂອງພົນລະເມືອງ. ດັ່ງນັ້ນ, ກະຊວງປ້ອງກັນຄວາມສະຫງົບ, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຂໍແຈ້ງໃຫ້ບັນດາທ່ານພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນລາວບັນດາເຜົ່າ ໃນຂອບເຂດທົ່ວປະເທດ ມາເຮັດບັດປະຈຳຕົວດິຈິຕອນຕາມຈຸດບໍລິການຄື: ໜຶ່ງ, ຂັ້ນສູນກາງ ຢູ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ສອງ, ຂັ້ນທ້ອງຖິ່ນ ຢູ່ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງ. ສາມ, ບັນດາກອງບັນຊາການປ້ອງກັນຄວາມສະຫງົບແຂວງ. ສີ່, ບັນດາກອງບັນຊາການປ້ອງກັນຄວາມສະຫງົບເມືອງ, ນະຄອນ, ບ່ອນທີ່ຕົນເອງໄດ້ຈົດທະບຽນສຳມະໂນຄົວ ນັບຕັ້ງແຕ່ວັນທີ 17 ທັນວາເປັນຕົ້ນໄປ. ເຊິ່ງປັດຈຸບັນພວກເຮົາໄດ້ກະກຽມຄວາມພ້ອມຮອບດ້ານ ເພື່ອເປີດບໍລິການໃນຂອບເຂດທົ່ວປະເທດ, ໂດຍກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ສົ່ງກຳລັງໄປຊ່ວຍເຫຼືອບັນດາປ້ອງກັນຄວາມສະຫງົບຂັ້ນແຂວງ, ປ້ອງກັນຄວາມສະຫງົບຂັ້ນເມືອງ, ນະຄອນ ໃນການຈັດຕັ້ງປະຕິບັດວຽກງານນີ້ ເພື່ອເກັບກຳຂໍ້ມູນສຳມະໂນຄົວ ແລະ ອອກບັດປະຈຳຕົວດິຈິຕອນ ເລີ່ມຕັ້ງແຕ່ວັນທີ 17 ທັນວາເປັນຕົ້ນໄປ. ການປະກອບເອກະສານຂໍອອກບັດປະຈຳຕົວພົນລະເມືອງແມ່ນກະກຽມຄື: ໜຶ່ງ, ປຶ້ມສຳມະໂນຄົວ. ສອງ, ບັດປະຈຳຕົວແບບເກົ່າ ຫຼືວ່າບັດສີຂຽວ. ກັອບປີ້ພາສປອດ ຖ້າມີ ເປັນເອກະສານຢັ້ງຢືນຕົວຕົນ. ສາມ, ການນຸ່ງຖືແມ່ນນຸ່ງເສື້ອສຸພາບມີຄໍ, ຍົກເວັ້ນເສື້ອສີຂາວ ເພາະຈະເຮັດໃຫ້ຮູບຖ່າຍເຂົ້າບັດປະຈຳຕົວບໍ່ງາມ.